ກອງບັນຊາການປ້ອງກັນຄວາມສະຫງົບເມືອງຈັນທະບູລີ ໄດ້ສ້າງຂະບວນການໃນການແຂ່ງຂັນກິລາເປຕັງ ເພື່ອຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກຂອງຊາດ, ເຊິ່ງວ່າມີທີມເຂົ້າຮ່ວມທັງໝົດຈຳນວນ 40 ທີມ. ເພື່ອສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ, ຊົມເຊີຍກອງປະຊຸມໃຫຍ່ຄັ້ງທີ 8 ອົງຄະນະພັກເມືອງຈັນທະບູລີ, ຊົມເຊີຍກອງປະຊຸມໃຫຍ່ຄັ້ງທີ 11 ຄະນະພັກຮາກຖານກອງບັນຊາການປ້ອງກັນຄວາມສະຫງົບເມືອງຈັນທະບູລີ, ຊົມເຊີຍວັນແມ່ຍິງສາກົນຄົບຮອບ 115 ປີ ແລະ ວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ. ດັ່ງນັ້ນ, ກອງບັນຊາການປ້ອງກັນຄວາມສະຫງົບເມືອງຈັນທະບູລີ ຈຶ່ງໄດ້ສ້າງຂະບວນການແຂ່ງຂັນກິລາເປຕັງ ເພື່ອສ້າງຂະບວນການຄຳນັບຊົມເຊີຍວັນດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານພັນໂທ ແສງທອງ ສີຫາມົນຕີ ຮອງກອງບັນຊາການປ້ອງກັນຄວາມສະຫງົບເມືອງຈັນທະບູລີ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ເຊິ່ງມີອົງການປົກຄອງບ້ານ 30 ບ້ານ, ຫົວໜ່ວຍທຸລະກິດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານພັນໂທ ແສງທອງ ສີຫາມົນຕີ ໄດ້ມີຄຳເຫັນກ່າວເປີດຂະບວນການແຂ່ງຂັນກິລາເປຕັງ, ເຊິ່ງບາງຕອນທ່ານໄດ້ກ່າວວ່າ: ກອງບັນຊາການປ້ອງກັນຄວາມສະຫງົບ ປກສ ເມືອງຈັນທະບູລີ ພວກເຮົາກໍຖືວ່າໄດ້ຈັດກິດຈະການສ້າງຂະບວນການກິລາເປຕັງ ເພື່ອຄຳນັບຊົມເຊີຍ ແລະ ຮັບຕ້ອນວັນສຳຄັນຂອງພັກຂອງຊາດ ກໍຄືວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ. ແລະ ບັນຍາກາດດັ່ງກ່າວນີ້ ພວກເຮົາກໍໄດ້ຈັດມີວິທີການຈັດການແຂ່ງຂັນກິລາເປຕັງຕີບູນເນາະ, ໂດຍສະເພາະກໍແມ່ນພວກເຮົາກໍໄດ້ເຊີນບັນດາພາກສ່ວນນັກກິລາ ຈາກບັນດາກຸ່ມ ສນ ແລະ ບັນດາຫ້ອງການພະແນກການທີ່ກ່ຽວຂ້ອງ ຂຶ້ນຢູ່ກັບກອງບັນຊາການ ປກສ ເມືອງຈັນທະບູລີ ແລະ ກໍເພື່ອເປັນການເສີມສ້າງສຸຂະພາບ ເຮັດໃຫ້ສຸຂະພາບເຂັ້ມແຂງແຂງແຮງ ແລະ ພ້ອມກັນນັ້ນກໍເພື່ອເປັນການຮັດແໜ້ນຄວາມສາມັກຄີດ້ານວຽກງານປ້ອງກັນຄວາມສະຫງົບເນາະ, ປ້ອງກັນຄວາມສະຫງົບ ໂດຍສະເພາະກໍແມ່ນຈາກກຳລັງວິຊາສະເພາະ ແລະ ກຳລັງປ້ອງກັນຄວາມສະຫງົບຢູ່ບັນດາກຸ່ມຢູ່ ປກສ ບ້ານ ເຮັດໃຫ້ມີຄວາມໜັກແໜ້ນເຂັ້ມແຂງດ້ານວຽກງານປ້ອງກັນຄວາມສະຫງົບ, ອີງໃສ່ການກະກຽມແຜນການໃຫ້ແກ່ການປ້ອງກັນວັນສຳຄັນຂອງພັກຂອງຊາດ ກໍຄືສາມວັນປະຫວັດສາດເນາະ ແລ້ວກໍກອງປະຊຸມໃຫຍ່ອົງຄະນະພັກສາມຂັ້ນ ແລ້ວກໍໃນວັນສຳຄັນທີ່ຄຳນັບຊົມເຊີຍວັນແມ່ຍິງສາກົນຄົບຮອບ 115 ປີ ແລ້ວກໍວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ. ອັນນີ້ພວກເຮົາມື້ນີ້ກໍຖືວ່າກອງບັນຊາການພວກເຮົາກໍໄດ້ສຸມໃສ່ຈັດສ້າງຂະບວນການກິລານີ້ ເພື່ອໃຫ້ເປັນຄວາມຮັດແໜ້ນຄວາມສາມັກຄີ ແລ້ວກໍເປັນການເສີມສ້າງສຸຂະພາບແຂງແຮງ ເຮັດໃຫ້ບັນຍາກາດດັ່ງກ່າວນີ້ກໍມີຄວາມເບີກບານມ່ວນຊື່ນ. ແຕ່ຫຼັກໆມັນກໍແມ່ນບົນພື້ນຖານຄຳນັບຮັບຕ້ອນວັນຊົມເຊີຍ ຄຳນັບຮັບຕ້ອນວັນສຳຄັນຂອງພັກຂອງຊາດທີ່ຈະມາເຖິງນີ້. ຂໍຂອບໃຈ. ສຳລັບການແຂ່ງຂັນກິລາເປຕັງຄັ້ງນີ້ ມີທີມນັກກິລາເຂົ້າຮ່ວມຈຳນວນ 40 ທີມ, ໃນນັ້ນມາຈາກອົງການປົກຄອງບ້ານທົ່ວເມືອງ 30 ທີມ, ຈາກປ້ອງກັນຄວາມສະຫງົບເມືອງ ແລະ ນັກທຸລະກິດເມືອງ 10 ທີມ. ການແຂ່ງຂັນແມ່ນຈະໃຊ້ເວລາ 1 ວັນ, ເຊິ່ງທີມຊະນະເລີດອັນດັບທີ 1 ຈະໄດ້ຮັບຂັນລາງວັນພ້ອມເງິນສົດມູນຄ່າ 3 ລ້ານກີບ, ອັນດັບທີ 2 ຈະໄດ້ຮັບຂັນລາງວັນພ້ອມເງິນສົດມູນຄ່າ 2 ລ້ານກີບ, ລາງວັນທີ 3 ໄດ້ຮັບຂັນລາງວັນພ້ອມເງິນສົດລວມມູນຄ່າ 1 ລ້ານ 5 ແສນກີບ ແລະ ລາງວັນທີ 4 ແມ່ນໄດ້ຮັບພຽງເງິນສົດມູນຄ່າ 1 ລ້ານກີບ. ການແຂ່ງຂັນກິລາເປຕັງຄັ້ງນີ້ ແມ່ນໄດ້ຈັດຂຶ້ນໃນວັນທີ 28 ມີນາ 2025 ຢູ່ທີ່ເດີ່ນກິລາກອງບັນຊາການປ້ອງກັນຄວາມສະຫງົບເມືອງຈັນທະບູລີ ນະຄອນຫຼວງວຽງຈັນ.